ກຳລັງເດີນທາງພີ່ນ້ອງ ຊິລົງຂອງເນາະ ລົງໄປຫຼິ້ນ ລົງໄປຫາຕຶກແຫ ແກ້ອວນ. ໄປເລີຍບໍ່ແຕ່ແຫ ຄອງກະປ້ອມຢູ່ດອນພຸ້ນພີ່ນ້ອງ ຢູ່ເກາະກາງນ້ຳ. ໄປກັນຫ້າຄົນພີ່ນ້ອງ ພໍ່ນ້ອງເມີຍ ແລ້ວກະ ສະບາຍດີພີ່ນ້ອງ ພອນໄຊ ໄອ້ອຸ່ນ. ປາໝົດ ໂອ້ຍ ຍັງໄງກໍເຂົ້າຕາ. ນົກ ນົກ ນົກບໍ່? ເຮັດວຽກ ໂອ້ຍ ໂອ້ຍ ແລ້ວ ເຫັນນົກ ມັນບໍ່ມີຄວາມຕຽມ ຖືໄມ້ຄ້ອງໄປພ້ອມພີ່ນ້ອງນີ້ ຕຽມໄວ້ຕະຫຼອດ ໄມ້ໝາກກະທຸນ ຖືໄມ້ຄ້ອງໄປພ້ອມ ຖືໝາກທຸນໄປພ້ອມ ຍິງນົກ ລົງຂອງມື້ນີ້ເນາະ. ຄິດຮອດບັນຍາກາດເກົ່າໆ ພີ່ນ້ອງ ທີ່ເຮົາເຄີຍລົງຂອງກັນເນາະ. ບໍ່ໄດ້ລົງຂອງມານີ້ຕັ້ງແຕ່ປີແລ້ວພຸ້ນເນາະ. ເຮົາກໍຊິໄດ້ລົງເທື່ອແລກນີ້ລະ ບໍ່ໄດ້ລົງແຕ່ເຫິງລະ ດີລົງກັບພໍ່ນ້ອງເມີຍຕະຫຼອດ. ປີນີ້ຍັງບໍ່ທັນໄດ້ລົງເນາະ ເຮົາກໍຊິລົງຄັ້ງແລກ ກ່ອນສົງການພີ່ນ້ອງ ລົງໄປຫຼິ້ນນ້ຳຊະກ່ອນ ລົງໄປ ຕ່າງໄປລົງໄປພັກຜ່ອນ. ອ້າຍຊິງ ລໍລຸ້ນທ່ານຜູ້ຊົມ ນັ່ງສະເຫຼັ້ງລົງ ງານຫ້າ. ພ້ອມຢູ່ບໍ່ ພອນໄຊ? ບ່ວງຄ້ອງພ້ອມບໍ່? ອັນດຽວນະ ຊິບໍ່ຍາດຂຶ້ນຄ້ອງບໍ່? ພໍແລ້ວລູກນີ້ນະ ຊິມອນຈັບດີຕົກລົດເດີ. ພໍ້ກັນຢູ່ຂອງພີ່ນ້ອງມື້ນີ້ເນາະ. ໃກ້ຊິຮອດແລ້ວລະ ບໍ່ໄກປານໃດ. ຮອດແລ້ວພີ່ນ້ອງ. ຈັກເດ້ ໃຜເວົ້າ ເຮົາກຳລັງຕຽມພີ່ນ້ອງເນາະ ໃສ່ຊຸດຊູຊີບ ນີ້ພ້ອມແລ້ວ. ກໍອ້ວນແທ້ ຈ້ອຍໜຶ່ງກໍໄດ້. ຕຽມພ້ອມລົງຂອງ. ເອົາຊູຊີບໃຫ້ອຸ່ນນະ. ເອົາບໍ່? ໄປ ຖືໄປໃສ່ເຮືອໄວ້. ໃສ່ນີ້ມັນຈະໃສ່ໄວ້ກ່ອນ. ນັ້ນແຫຼະ ຖືກແລ້ວ ໃສ່ໄວ້ໂລດ. ສາຍສົມຫຼຸດ ສາຍສົມຫຼຸດ. ເຊືອກມັດແອວໂລດນະ. ໄປ ລົງເຮົາບາດ. ໄປພີ່ນ້ອງ ບໍ່ໄດ້ລົງມານີ້ຫຼາຍເດືອນ ຕັ້ງແຕ່ປີແລ້ວນີ້ພີ່ນ້ອງເນາະ. ບໍ່ວ່າງລົງມາ ມື້ນີ້ກໍເລີຍວ່າບັນຍາກາດດີ ອາກາດຮ້ອນ ເລີຍລົງມາ. ບໍ່ຮູ້ວ່ານ້ຳຂອງຂຶ້ນນ້ຳຂອງລົງພີ່ນ້ອງ. ໄປມ່ວນນຳກັນພີ່ນ້ອງ ເປັນບັນຍາກາດເນາະ ກິນເຂົ້າຢູ່ຂອງ. ຍິນແຕ່ເຂົາເຈົ້າວ່ານ້ຳຂອງຂຶ້ນ. ຄິດຮອດບັນຍາກາດເກົ່າໆເນາະພີ່ນ້ອງ ມາກິນເຂົ້າຂອງ ຍາມເດືອນນີ້ແຫຼະ ເລີ່ມຮ້ອນນີ້ແຫຼະ ມ່ວນເດ້ ລົງມາຊ່ວງເມສາ. ປາດ ຕະພັງມັນເຈື່ອນ. ນ້ຳຂຶ້ນບໍ່? ນ້ຳຂຶ້ນຫຼືນ້ຳລົງນີ້? ຈັກແລ້ວ ຂ້ອຍກໍບໍ່ທັນໄດ້ມາຈັກເທື່ອ. ນ້ຳລົງບໍ່? ແນມເບິ່ງຕະພັງຕິລະ ຄັນເບິ່ງ ໂອ້ຍ ນ້ຳລົງ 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 ເບິ່ງຕະພັງນະ ມັນມີຮອຍນ້ຳ ເຫັນບໍ່ນະ? ນ້ຳລົງພີ່ນ້ອງ ນ້ຳຂອງລົງ. ນີ້ເຮົາເບິ່ງຈາກຕາຝັ່ງນີ້ ຕາຝັ່ງມັນມີຮອຍນ້ຳ ສະແດງວ່ານ້ຳລົງ. ເຮືອພໍ່ເຖົ້າສີພີ່ນ້ອງ ບ່ອນເກົ່າບ່ອນເດີມ. ຄົນໃນຕາຝັ່ງ ສຽມເອົາຢູ່ ບໍ່ໄດ້ມີສຽມ ບໍ່ສຽມ ເອີຍ ລະບໍ່ ໃຊ້ໝາກສົກມັນນີ້ນະ ເຂົາເອົາໜີໝົດເລີຍ. ໂອ້ຍ ຕາຍ ນີ້ກໍບໍ່ເຫັນ. ເບິ່ງເດີ ຢູ່ເຮືອລຳເທິງ ລຸກບາດ ເຮືອອັນໄອ້ນູນ ເຈົ້າໝາກຈົກຢູ່ໃນເຮືອນີ້ເຮີ້ຍ. ຕຽມພ້ອມພີ່ນ້ອງເບິ່ງ ຢູ່ເຮືອໝໍນູນ. ມື້ນີ້ແດດເນາະ ຫຼັງຈາກໜາວມາຫຼາຍມື້ພີ່ນ້ອງ ມື້ນີ້ເລີ່ມຮ້ອນແລ້ວ. ຜູ້ໃດເຮົາຊິອອກກາງຂອງພຸ້ນລະ ພຸ້ນພີ່ນ້ອງ. ໄປພີ່ນ້ອງ ເດີນທາງເນາະ ອອກສູ່ກາງຂອງ. ທາງນັ້ນເຂົາເຈົ້າດູດຫີນດູດຊາຍພີ່ນ້ອງ. ບ່ອນນີ້ນະເປັນບ່ອນເຂົາເຈົ້າດູດຫີນດູດຊາຍໄປຂາຍພີ່ນ້ອງ ຕັ້ງແຕ່ສະໄໝໃດແລ້ວ. ເຈົ້າດູດໃນນີ້ແຫຼະພີ່ນ້ອງ ເຂດບ້ານເຮົາ ມັນມີເກາະດຽວນີ້ລະ. ອອກກາງຂອງເນາະ ໄປໆ ອອກໄປທ່ຽວ ປ່ຽນບັນຍາກາດພີ່ນ້ອງ ມາຫຼິ້ນນ້ຳຂອງ ອາກາດຮ້ອນເນາະ. ເດັກໆໃສ່ຊູຊີບຕຽມພ້ອມ. ໄປຂ້າງເມືອງນີ້ລົງໄປກັບພຸ້ນລະພີ່ນ້ອງ. ລົງໄປພຸ້ນກໍຄົກສານພີ່ນ້ອງເນາະ ອຳເພີຄົກສານ. ເຮົາຊິເຂົ້າໄປໃສ່ເບັດພີ່ນ້ອງ. ໂອ້ ທີມງານຫ້າຄົນພີ່ນ້ອງ ປ່ຽນບັນຍາກາດເນາະ. ພໍດີມື້ນີ້ຖືກມື້ຮ້ອນພໍດີພີ່ນ້ອງ. ມື້ເຊົ້ານີ້ຄິດວ່າມັນຊິໜາວແລ້ວ ພໍລົງມາຮອດຂອງນະ ຮ້ອນ ຮ້ອນ ເຂົ້າກັບບັນຍາກາດເລີຍເນາະ. ລົງມາເພາະວ່າມັນໃກ້ຊິຮອດສົງການແລ້ວເດ້ພີ່ນ້ອງ ກໍເລີຍລົງມາຫຼິ້ນນຳເນາະ. ຢາກລົງມາແຕ່ເຫິງແລ້ວ ແຕ່ບໍ່ວ່າງ. ບັນຍາກາດດີພີ່ນ້ອງ ຢູ່ເນາະ ຂອງເນາະ ມາພັກກາຍພັກໃຈຢູ່ພີ້ ພັກຜ່ອນເລີຍ ຕັ້ງມາຫຼິ້ນພັກຜ່ອນເນາະພີ່ນ້ອງ. ມາຢູ່ດອນນີ້ ບັນຍາກາດດີແຮງພີ່ນ້ອງ. ມາລອບນີ້ບໍ່ໄດ້ຕຶກຢູ່ແກ້ງດອກພີ່ນ້ອງ ບໍ່ໄດ້ຕຶກແຫຢູ່ແກ້ງດອກເນາະ ຊິອັນຕຶກແຫຢູ່ໃນຝັ່ງໃນຫຍັງນີ້ລະ ແຕ່ກັບໃສ່ເບັດເນາະ ກໍຊິພາກັນເລາະຄ້ອງກະປອມ ກະປອມຫຼາຍ ເຂົາເຈົ້າວ່າຢູ່ດອນ. ຕ້ອງໄປລອງພີ່ນ້ອງ ຕ້ອງພິສູດເນາະ ໃຜກໍວ່າຫຼາຍ. ດຽວຖ້າລໍລຸ້ນພີ່ນ້ອງວ່າຊິພໍ້ກະປອມບໍ່. ເຄີຍມາຫຼິ້ນຕັ້ງແຕ່ສະໄໝຍັງເປັນຜູ້ບ່າວສ່ຳນ້ອຍ ມາຫຼິ້ນພີ້. ດຽວນີ້ຍັງກໍອ້າຍ ດຽວນີ້ຫາກໍເປັນໄວລຸ້ນໃຫຍ່ເດ້ ຍັງບໍ່ໄດ້ເຖົ້າ. ຕອນນີ້ເປັນຜູ້ບ່າວໃຫຍ່ ໄວລຸ້ນເຕັມໂຕເນາະ. ແຕ່ກີ້ຍັງເປັນຜູ້ບ່າວສ່ຳນ້ອຍມາຫຼິ້ນຢູ່. ແຕ່ກີ້ໂສດ ຕອນນີ້ກໍໂສດຄືເກົ່າ ຕອນນີ້ກໍໂສດຄືເກົ່າຕອນນີ້ນະ. ໄປ ຮອດແລ້ວ ມີແຕ່ຄົນໂສດເດ້ພີ່ນ້ອງເນາະ. ຫົວໜ້າທີມກໍຄືພໍ່ເຖົ້າສີນີ້ ແຮ່ງກະໂສດ ແຮ່ງກະໂສດ. ວ່າແຕ່ໂສດພີ່ນ້ອງເອີຍ ຢາກໂຊເນາະ ຢາກໂຊ ໂສດຈົນຢາກໂຊບໍ. ເຈັບຫຼັງເຈັບແອວ ເຖົ້າມາແລ້ວ ຕຽມພ້ອມພີ່ນ້ອງ ແຫເນາະ ກັບເບັດ ແລ້ວກໍໄມ້ຄ້ອງກະປອມມີຄົບ. ດຽວເຮົາຊິໃສ່ເບັດກ່ອນເນາະ ແລ້ວຊິໄປຫາຄ້ອງກະປອມ. ໄປຄ້ອງກະປອມກ່ອນບໍ່? ໂອເຄ ໄປຄ້ອງກະປອມກ່ອນພີ່ນ້ອງ. ຮອດດອນແລ້ວພີ່ນ້ອງ ຮອບໜຶ່ງ ບໍ່ອຶດແຕ່ຕົ້ນກ້ວຍພີ່ນ້ອງເນາະ. ມັນກໍເຂົາເຈົ້າຫາກະກົນຂາຍ. ນີ້ແຫຼະພີ່ນ້ອງ ເກາະກາງດອນ. ຍາມ ຂຶ້ນມາຄ້ອງກະປອມເນາະ ຄ້ອງກະປອມແລ້ວຈັ່ງຊິລົງ. ເຫັນຢູ່ ເລາະໄປໃສ ເລາະຂຶ້ນເທິງໄປຍັງ. ໂອ້ຍ ຜູ້ຖືໄມ້ຄ້ອງ ນາຍພານຄືຂະໜາດ. ໄປພີ້ໄປ ເລາະຂຶ້ນພີ້ໄປ. ເນຍ ຕົວແລກ ຕົວແລກ. ໂອ້ຍ ສີ່ແອວ. ເຫັນໂຕນຂຶ້ນນີ້ ໂຕນຂຶ້ນ ໂດດຂຶ້ນ. ເຫັນບໍ່? ໄລ່ອອກມາດູ. ນີ້ ເອົາ ຢຽບແລ້ວ. ແມ່ນ ເອົາ ແມ່ນບໍ່ພຽງ? ບໍ່ແມ່ນ ຍັງສະເຕັນມາ ໄລ່ແຮງແລ້ວ. ເດ້ ນັ້ນ ໂອ້ຍ ນີ້ມັນພຸ້ນ ນັ້ນພຸ້ນເລີຍ ຕົ້ນພຸ້ນເດີ ມັນຢາກຍາວເລີຍ. ເຮົາຢຽບຖືກຢູ່ສະແດງວ່າເນາະ. ມັນກາຍໄປພຸ້ນແລ້ວ ຄຸມແລ້ວບໍ່ຈັກ ມັນກາຍພຸ້ນແລ້ວ. ນັ້ນ ຢູ່ນີ້ ມອນ ນັ້ນ ມອນຕົກນັ້ນ. ມັນກາຍພຸ້ນແລ້ວ ໄປ ມັນກາຍໄປພຸ້ນແລ້ວ ເນາະ. ເອີ ເຈົ້າ ກາຍໄປເພິ່ນກະຊິຢູ່ແລ້ວ. ບໍ່ໄດ້ຊ້ຳພີ່ນ້ອງເອີຍ ລາດຫຼາຍຄົນຊື່ໆ ບໍ່ເຫັນ ຫາໃໝ່. ເຂົາເຈົ້າດູດຫີນດູດຊາຍພີ່ນ້ອງ ລົດດູດຊາຍ ເຂົາເຈົ້າດູດໃນອັນຂ້າງດອນສະໂນດ ຂ້າມໄປນີ້ກໍແມ່ນອັນຝັ່ງໄທພີ່ນ້ອງເນາະ ຂ້າມໄປນີ້ກໍຄົກສານເນາະ ອຳເພີຄົກສານ. ນີ້ພີ່ນ້ອງ ເຮືອເຈົ້າບັກໃຫຍ່ດູດ ຂ້າມໄປນີ້ກໍແມ່ນບ້ານຄົກສານພີ່ນ້ອງ ຂອງໄທ. ບ້ານດອນເຂົາເຈົ້າກໍປູກມັນຫຼາຍເດ້ ເກາະກາງດອນ. ໝາກຫຸ່ງນະບໍ່ໄດ້ອຶດພີ່ນ້ອງ ກັບຕົ້ນກ້ວຍຢູ່ດອນ ຜັກຜົນໄມ້ເຂົາເຈົ້າປູກຂາຍຫຼາຍ ເຂົາເຈົ້າໄປຂາຍຢູ່ຝັ່ງໄທ. ດິນເຂົາເຈົ້າງາມເດ້ ເປັນດິນຊາຍດຳ ປູກຫຍັງກໍງາມ ໄດ້ຢູ່. ຮະ ນິໄສ ເວົ້າແນວໃດ? ຮະ? ໄດ້ແນວໃດນະ? ນົກກົດ ນົກກົດເອົາມັນມາ. ເອີ ນົກກົດເອົາມັນມາ. ວ່າຢູ່ຄືເຕັ້ນຍອກໆໆໆ ເຂົ້າພຸ້ນ. ນົກກົດຄາບມັນ ນົກອຽງມາ ໄດ້ນົກອຽງພີ່ນ້ອງ ຍາດເອົານຳນົກ ປອມຍັງບໍ່ເຫັນຢູ່ພີ່ນ້ອງ. ອຶດຂະໜາດຢູ່ດອນ ແຕ່ເກົ່ານະບໍ່ໄດ້ອຶດ. ໂອ້ ເມື່ອຍຍ່າງແລ້ວບາດນີ້. ອ້າວ ລົງມາ ຮອດນ້ຳຂອງເດີ. ເອົາໄປເອົາມາ ຮອດນ້ຳຂອງເລີຍ ໄປ ໄປ. ບໍ່ໄດ້ພີ່ນ້ອງ ໄດ້ນົກຕົວດຽວ ກະປອມກໍບໍ່ໄດ້ຊ້ຳ. ຊິອອກໄປຫາໃສ່ເບັດເນາະພີ່ນ້ອງ ບາດນີ້ເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ເດີເນາະພີ່ນ້ອງເນາະ. ຄລິບນີ້ກໍຊິໄດ້ຂໍເກັບພາບບັນຍາກາດສ່ຳນີ້ເດີເນາະ. ໄປແລ້ວ ສະບາຍດີ. ພໍ້ກັນຄລິບໜ້າພີ່ນ້ອງເນາະ. ໂປດຕິດຕາມຕອນຕໍ່ໄປ. ອອກລ່າຫາໃສ່ເບັດບາດນີ້ ກະປອມບໍ່ມີ.